ໄປຕໍ່ທີ່ບັນດາລາຍຊື່ຂອງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີຈຳນວນ 10 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີ 10 ທ່ານ ດັ່ງນີ້. ທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກສະໄໝທີ 12 ຮອງຫົວໜ້າຄະນະຈັດຕັ້ງສູນກາງພັກ. ທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງສາລະວັນ. ທ່ານປະລິນຍາເອກ ບຸນທັນ ບຸນວິໄລ ກຳມະການຄະນະພັກຮາກຖານ ປະທານກວດກາພັກ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ. ທ່ານ ຈັນສີລອນ ສີສົມບູນ ຄະນະປະຈຳພັກແຂວງ ຫົວໜ້າຄະນະຈັດຕັ້ງແຂວງສາລະວັນ. ທ່ານນາງ ວາດສະໜາ ໂພໄຊຍະວົງ ກຳມະການພັກແຂວງ ເລຂາຄະນະພັກຮາກຖານສະຫະພັນແມ່ຍິງແຂວງສະໄໝທີ 2. ທ່ານ ບຸນເຕີ້ຍ ດວງສຸລິຍະວົງສາ ກຳມະການພັກແຂວງ. ທ່ານ ເພັດລາ ພັນທະວົງສາ ກຳມະການໜ່ວຍພັກຮາກຖານ ປະທານກວດກາໜ່ວຍພັກ ຫົວໜ້າກົມພົວພັນລັດຖະສະພາສອງຝ່າຍ ກຳມາທິການຕ່າງປະເທດສະພາແຫ່ງຊາດ. ທ່ານນາງ ຄຳພໍ ສິລິພະຈັນ ຄະນະໜ່ວຍພັກ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ. ທ່ານ ສົມພອນ ແສງສຸລິຈັນ ຄະນະປະຈຳສະພາປະຊາຊົນແຂວງ ຮອງເລຂາຄະນະພັກຮາກຖານ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສະມາຊິກສະພາປະຊາຊົນແຂວງຊຸດທີ 4.